ລອຍດີພີ່ນ້ອງເອີຍ. ເຄີຍເລີຍ. ຮຶບ ຮຶບ ເຂົາເຈົ້ານີ້. ໂອ້ ປະຕູນອນຫຼັບຢູ່ບໍ່ມື້ແລງນີ້? ຊິນອນຫຼັບຢູ່ບໍ່ຊະມື້ແລງນະ? ຫຼັບ. ຢ້ານບໍ່ຫຼັບຫຼາຍໆ ເຮົາວ່າ ຢ້ານຄົນມາລັກໄມ້ເຈົ້ານີ້. ໃຈ. ບໍ່ ຊິນອນຫຼັບຢູ່ບໍ່? ບໍ່ຢ້ານຄົນມາລັກໄມ້ເຈົ້າບໍ່? ເອົາເນາະ ພີ່ນ້ອງເອີຍ ທັກທາຍກາບສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຮອບຄ່ຳ ພີ່ນ້ອງເອີຍເນາະ ເພື່ອບໍ່ເປັນການເສຍເວລາ ພີ່ນ້ອງເອີຍເນາະ. ຍາມມັນຄ່ຳມັນມືດເນາະ ພໍດີນ້ອງສາລີເພິ່ນຢູ່ເຮືອນຢູ່ຊານ ພີ່ນ້ອງເອີຍ. ດຽວບ່າວຍາວຈະຍ່າງໄປເບິ່ງໄມ້ ພີ່ນ້ອງເອີຍ ໄປເບິ່ງໄມ້ເຮືອນຊານນ້ອງເພິ່ນນັ້ນແຫຼະເນາະ. ຄືວ່າເພິ່ນຜ່າໄດ້ຫຼາຍເສັ້ນແລ້ວເດ້ ພີ່ນ້ອງເອີຍເນາະ. ເອົາຊະ ພີ່ນ້ອງເອີຍ ມີແຕ່ວ່າດຽວບ່າວຍາວຈະໄປເບິ່ງກ່ອນ ພີ່ນ້ອງເອີຍ ໄດ້ຈັກເສັ້ນຈັກເສັ້ນແລ້ວເນາະ. ກະບໍ່ໄກປານໃດ ພີ່ນ້ອງເນາະ ກະກັບໝ່ອງເຮືອນເກົ່າລາວທີ່ໃໝ່ເນາະ ແຕ່ກໍວ່າເຕີບໜຶ່ງຢູ່ ເມື່ອຍໜຶ່ງນະ ພີ່ນ້ອງເອີຍເນາະ ວ່າແລ້ວກະເນາະ. ເອົາ ຍ່າງແບບສຽງກະຊືບກະເຊົາເດີ ພີ່ນ້ອງເດີເນາະ. ບໍ່ໄດ້ໃຊ້ໄມ້ກັນສັ່ນຊ້ຳ ພີ່ນ້ອງເອີຍເນາະ ພໍດີໃຫ້ທາງບ່າວນຸ່ງລາວຢືມໃຊ້ນຳແດ່ເນາະ. ເອົາ ສຳລັບຄລິບນີ້ກໍທາງບ່າວຍາວເອງກໍຕ້ອງຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນເນາະ ແລ້ວກໍຕ້ອງຂໍຂອບຄຸນຂອບຄຸນທາງພະອາຈານນຳເດີເນາະ ແລ້ວກໍທາງອ້າຍໂລ້ ພີ່ນ້ອງເອີຍເນາະ ທີ່ເພິ່ນຊ່ອຍເນາະ ພີ່ນ້ອງເອີຍ. ເຮັດຫຍັງລະ ເຮັດຫຍັງ? ເອົາໄປເຮັດຫຍັງຫັ້ນນະ? ເຮັດຫຍັງ? ເອົາໄປເຮັດຫຍັງ? ເອົາມາໃສ່ທາງບໍ່? ແມ່ນ. ໂອ້ ເຈົ້າຄືດຸແທ້ລູກ. ໂອ້ ຈະ ຈະ ເພິ່ນໃສ່ທາງດຸໝັ່ນແທ້ເນາະ. ສະບາຍດີລູກຫຼ້າ. ສະບາຍດີ. ສະບາຍດີ. ເອົາໄປໃສ່ທາງບໍ່ລູກ? ໂດຍ. ໂອ້ ຜູ້ ພີ່ນ້ອງເອີຍເນາະ ຂຶ້ນໄປເບິ່ງກ່ອນໜ້ອຍໜຶ່ງເນາະ. ໂອ້ ເຂົ້າດຽວ ພີ່ນ້ອງເອີຍເນາະ ເຜີແປັບດຽວເບິດແລ້ວຂອນໜຶ່ງມື້ວານນີ້ເນາະ. ໄວດີເນາະ ຮ້ອຍດີພີ່ນ້ອງ 150 ພຸ້ນແຫຼະ ຂ້ອຍເບິ່ງນີ້. ໂດຍ ຕູ້. ອໍ ພີ່ນ້ອງເອີຍເນາະ ມາບັດນີ້ ອັນໃຫຍ່ໆວານນີ້ ລາວເຮັດຮຽບຮ້ອຍແລ້ວ. ໄວເຕີບ ຮ້ອຍດີພີ່ນ້ອງເອີຍ. ເຄີຍເລີຍ. ຮຶບ ຮຶບ ເຂົາເຈົ້ານີ້ ປ້ອນໜ້າຕ່າງ ມີຈຳດອງ ເກັບໄດ້ຕາມຈາ. ສະບາຍດີໄດ້ເດີ. ໂດຍ ໂດຍ ສະບາຍດີ ສະບາຍດີ ສະບາຍດີ. ໂອ້ ໄວດີເນາະ. ໄດ້ຈັກແຜ່ນແລ້ວອ້າຍ? 40 ປາຍ 40 ປາຍແຜ່ນແລ້ວ. 40 40 ປະມານນັ້ນ. ປະມານ 40 ເນາະ. 40 ປາຍນັ້ນ ວ່າບໍ່ໄດ້ນັບ ປະມານນັ້ນ. ຕິ ພໍສ່ຳໄວດອກພີ່ນ້ອງເອີຍ ສອງອັນ ສອງແງ່ນເນາະ. ໂອ້ ພໍສ່ຳວ່າໄວພີ່ນ້ອງເອີຍ ຜ່າສອງຄົນເນາະ. ມີແຕ່ຈັກເຊາະສອງອັນ ມີແຕ່ຈັກເຊາະສອງໜ່ວຍນະ. ຈັກສອງໜ່ວຍ. ໂດຍ. ປ່ຽນກັນບໍ່? ປ່ຽນກັນຜ່າບໍ່ ຫຼືວ່າຜ່າພ້ອມກັນ? ບໍ່ ຕອນຜ່ານີ້ຜູ້ດຽວ. ອໍ ປ່ຽນກັນເນາະ. ບັດຊອຍຫັ້ນພ້ອມກັນ. ໂອ້ ໄວກວ່າເກົ່າເດ້ສາບັດພີ່ນ້ອງເອີຍ ພໍສ່ຳວ່າໄວແທ້. ບໍ່ ຍັງມາໄດ້ດອກ. ອັນນີ້ນີ້ໄມ້ຫຍັງນີ້ອ້າຍ? ຕົວນີ້ບໍ່? ແມ່ນ. ອັນນີ້ຢາກຂາຍໄມ້ແຕກ ບໍ່ຮູ້ຄືກັນ ຢາກຂາຍໄມ້ແຕກ. ເຮົານຶກວ່າໄມ້ລາງ ບໍ່ແມ່ນບໍ່? ໄມ້ຫຍັງກ່ອນ? ບໍ່ແມ່ນໄມ້ລາງເນາະ ເຮົາເຫັນທີແລກວ່ານຶກວ່າໄມ້ລາງ ບໍ່ແມ່ນພີ່ນ້ອງເອີຍ. ມັນກໍແມ່ນລາງ ຮຶບ ອັນນີ້ຊິເປັນໄມ້ແປ້ນຫຍັງ ໄມ້ຫຍັງໂຕນີ້? ນີ້ບໍ່? ໄມ້ 5 ຄູນ 10 ໄມ້ 5 ຄູນ 10 ໂອ້ ເຈົ້າ ເຈົ້າ ພີ່ນ້ອງເອີຍ ເອົາຈົນຄ່ຳຈົນມືດເດ້ພີ່ນ້ອງ ລາວກໍເນາະ ມາຈັກໂມງແທ້ ມາແຕ່ເຊົ້ານະ? 9 ໂມງເຊົ້າ ຝົນຕົກ ຝົນຕົກແລ້ວກໍບໍ່ເອື້ອນກໍມາເລີຍ ແຂງເລີຍ ຖ້າຈົນ 9 ໂມງຍັງບໍ່ເອື້ອນ ບໍ່ 10 ໂມງຈຶ່ງເຊົາຕົກ ໂອ້ ກ້ວຍຍັງໃສ່ນ້ຳມັນ ອ່ະ ພີ່ນ້ອງ ກຳລັງຜ່າໄມ້ເນາະ ພີ່ນ້ອງເນາະ. ມັນເບິດບໍ່ບາດນີ້? ຊຽນອີ່ຫຼີພີ່ນ້ອງເອີຍເນາະ ລາວກະ ປາດໂທ້ ຖືວ່າລາວຊຽນເຕີບພີ່ນ້ອງ ຜ່າໄມ້ຜ່າຕອກເນາະ ເປັນງານຖະໜັດລາວ ເບິ່ງນີ້ ການຈັບເລື່ອຍ ຈັບພ້າ ຈັບມີດນີ້ບໍ່ ຖືວ່າຄ່ອງແຄ້ວຢູ່ ຖືວ່າງານລາວເດ້ພີ່ນ້ອງເນາະ ເຮັດປະຈຳປະຈັກບໍ່? ກະເປັນເວລາວ່າຊັ້ນຊະ ຜູ້ໃດຈ້າງກະເລື່ອຍໝ່ອງນັ້ນ ໂອ້ ອອກກະເຮັດວຽກຕົວເອງ ເພາະເບິ່ງການວ່າຈັບເລື່ອຍຈັບຫຍັງນີ້ ມັນຄ່ອງແຄ້ວນະພີ່ນ້ອງເນາະ ຜູ້ບໍ່ເປັນນີ້ບໍ່ໄດ້ເລີຍເດ້ພີ່ນ້ອງເອີຍ ແມ່ນແຫຼະ ຈ້າ ຈ້າ ບາດນີ້ເຮັດນຳກັນສອງຄົນບໍ່ບາດນີ້ ຫຼືວ່າ? ແມ່ນ ອໍ ຊ່ອຍກັນພີ່ນ້ອງເນາະ ນຳກັນສອງຄົນ ສ່ວນນ້ຳມັນພໍ່ຕູ້ກໍມາຢູ່ນີ້ເບິດມື້ເນາະ ລາວກໍເນາະ ບໍ່ ເປັນວ່າຜູ້ດຽວສອງຄົນ ມາເບິ່ງນຳ ລາວກໍຊ່ອຍກັນ ປັດຂີ້ເລື່ອຍໃຫ້ ຜູ້ປັດຂີ້ເລື່ອຍບໍ່ນີ້ນະ? ແມ່ນ ໂອ້ ນ້ຳມັນກໍເບິດ ໂອ້ ເບິດບໍ່? ຟັງເບິ່ງ ຟັງເບິ່ງ ດຽວຟັງເບິ່ງມື້ອື່ນ ດຽວເຮົາຊິຊື້ມາ ດຽວເບິ່ງກ່ອນພີ່ນ້ອງເອີຍ ໂດຍ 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 ຊ່ຳຊິໄດ້ມາເດ້ ຊ່ຳບໍ່ມີການປ່ຽນແປງເດ້ພີ່ນ້ອງເອີຍ ໂດຍ ຢ້ານວ່າທາງບ່າວຕຽງຊິພາໄປໝູ່ບ້ານໃໝ່ບໍ່ ຫຼືວ່າແນວໃດມື້ອື່ນນີ້ພີ່ນ້ອງເອີຍ ໄປທາງໝູ່ບ້ານໄຟໄໝ້ບໍ່ ຫຼືວ່າແນວໃດເນາະ ຖ້າໄດ້ມານະ ຖ້າໄດ້ມາແລ້ວບ່າວຍາວຊິຊື້ມາ ພີ່ນ້ອງເອີຍ ໄມ້ລາວກໍໄດ້ ຮຶບ ປຶບ ຄັກຕັນຄັກເນາະ ໄມ້ ຈັກແມັດນີ້ອ້າຍໂຕນີ້? ໂຕນີ້ບໍ່ 3 ແມັດ. 3 ແມັດ. ແມ່ນ. ໂອ້ ເຮັດລູກຕັງເຮັດຫຍັງກໍໄດ້. ຫຼືວ່າຊິຕໍ່ກັນກັບອັນໄມ້ຂາວກໍໄດ້. ໂອ້ ປະຕູນອນຫຼັບຢູ່ບໍ່ມື້ແລງນີ້? ຊິນອນຫຼັບຢູ່ບໍ່ຊະມື້ແລງນະ? ຫຼັບ. ຢ້ານບໍ່ຫຼັບຫຼາຍໆ ເຮົາວ່າ ຢ້ານຄົນມາລັກໄມ້ເຈົ້ານີ້. ດີໃຈ. ບໍ່ ຊິນອນຫຼັບຢູ່ບໍ່? ບໍ່ຢ້ານຄົນມາລັກໄມ້ເຈົ້າບໍ່? ອໍ ເຂົາບໍ່ລັກດອກ. ບໍ່ລັກບໍ່? ບໍ່ລັກ. ໂອ້ຍ ບ້ານເຮົານີ້ແບກໄປແລ້ວເດ້ນີ້. ໃຄດອກ ມັນໃກ້ບ້ານເນາະ. ໂດຍ. ໃກ້ບ້ານຢູ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ມາເບິ່ງເພິ່ນຜ່າໄມ້ຜ່າຕອກຂອງນ້ອງສາລີ ພີ່ນ້ອງ ນ້ອງສາລີເນາະ. ມີແຕ່ວ່າ ບ່າວຍາວບໍ່ໄດ້ຊື້ຫຍັງມາ ພີ່ນ້ອງເອີຍ ເລີຍຊິເອົາເງິນໃຫ້ລາວ ຊື້ M100 ເນາະ. ລາວກໍຜ່າແປັບດຽວເນາະ ຜ່າແປັບດຽວ ເບິ່ງນຳກັນແມ່ນໆ ພີ່ນ້ອງເອີຍເນາະ. ບໍ່ເມື່ອຍບໍ່ອ້າຍ? ກໍເມື່ອຍຢູ່ ກໍເມື່ອຍຢູ່ບໍ່? ພະຍາຍາມເລີຍ. ເອົາ ມີແຕ່ເຮົາວ່າຊິຊື້ M100 ມາໃຫ້ ບັດເຮົາເຫັນຮ້ານຄ້າມັນຢູ່ໄກ. ໂດຍ ເອົາ ມີແຕ່ວ່າເຮົາເອົາເງິນໃຫ້ໄດ້ເດີ ໃຫ້ເຈົ້າໄປຊື້ເອົາເດີ. ໂດຍ ຊື້ M100 ກິນເນາະ ປັ່ນກິນແຫຼະນຳກັນ ນຳເຈົ້າສາມຄົນນັ້ນແຫຼະ ພໍ່ຕູ້ພ້ອມເນາະ. ພີ່ນ້ອງເອີຍເນາະ ຮ້ອຍອີ່ຫຼີ ລາວກໍເຮັດຕວດຕວດອີ່ຫຼີເນາະ ຄ່ອງແຄ້ວຢູ່ພີ່ນ້ອງເນາະ. ລາວຜ່າໄມ້ຜ່າຕອກ ຊຽນເບິດເທົ່ານັ້ນແຫຼະ ຊຽນເນາະ. ໄປ ສາມີ ແຕ່ເຮົາອອກໄປປະກ່ອນອ້າຍເດີ. ໂດຍ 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 ອອກມາປະກ່ອນບັດນີ້ເນາະ. ໂດຍ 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 ຕູ້ ໂດຍ ສະບາຍດີ ໂດຍ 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 ສະບາຍດີອ້າຍ ໂດຍ. ອອກໄປປະລາວກ່ອນພີ່ນ້ອງເອີຍ ຄ່ຳມືດແລ້ວ. ນອນຫຼັບຢູ່ລະວ່າຕູ້ ມື້ແລງນີ້ ບໍ່ມີຄົນລັກລະວ່າ? ບໍ່ມີບໍ່? ບໍ່? ໂອ້ ເດັກນ້ອຍກໍຂະຫຍັນດີພີ່ນ້ອງເອີຍ ມາເກັບຂີ້ເລື່ອຍໄປໃສ່ທາງເນາະ ມັນ ເອີ ລະ ຮຶບ ລອງທ່າພີ່ນ້ອງເອີຍ ປຶບ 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 ເຮີ້ຍ ລຸແທ້ລຸ ຄືລຸແທ້ບັກຫຼ້າ ເຈົ້າຄືລຸແທ້ລູກ ໂອ້ ມັນດີເນາະພີ່ນ້ອງເອີຍ. ພີ່ນ້ອງເອີຍ ສຳລັບຄລິບນີ້ບໍ່ມີນ້ອງສາລີເດີພີ່ນ້ອງເອີຍ. ອ້າວ ລົ້ມແລ້ວຮະ ເຮີ້ຍ ນ້ອງ ໂດຍ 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 ນ້ອງສາລີ ພຸ້ນລະພີ່ນ້ອງ ຢູ່ເຮືອນເນາະ ເພິ່ນຖ່າຍຄລິບຖ່າຍທຳຢູ່ເນາະ. ໂອ້ ເດັກນ້ອຍພີ່ນ້ອງ ເພິ່ນເອົາອີ່ຫຍັງມາໃສ່ພີ່ນ້ອງ ຂີ້ເລື່ອຍມາໃສ່ທາງເນາະ. ລູກມັນດີເນາະ ໃຜໄດ້ບອກເພິ່ນວ່າເຮັດນີ້ເນາະ. ເອົ້າ ພີ່ນ້ອງເອີຍ ມີແຕ່ວ່າບໍ່ຢາກຊິຈົບຄລິບ ປິດຄລິບເນາະ ພີ່ນ້ອງເອີຍ ກະຕ້ອງຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ກະເພາະວ່າບໍ່ໄດ້ເວົ້າຫຍັງຫຼາຍເດີພີ່ນ້ອງເດີ ໃນຄລິບນັ້ນກະຢ້ານວ່າມັນສຽງດັງຫັ້ນແຫຼະພີ່ນ້ອງເອີຍ ເວົ້າງ່າຍໆກະເນາະ ພໍ່ແມ່ພີ່ນ້ອງກະຄືຊິບໍ່ໄດ້ຍິນດອກ ກະເລີຍຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງເນາະ. ບັນຍາກາດໃນການຊອຍໄມ້ຊອຍຕອກເນາະ ຂອງນ້ອງສາລີພີ່ນ້ອງເອີຍເນາະ. ເພາະນຳມາຍາຕອນນີ້ກະຖືວ່າເປັນຂ່າວດີສຳລັບນ້ອງເພິ່ນເນາະ ທີ່ມີງົບສົມທົບ ຈ້າງໃຫ້ເພິ່ນຜ່າໄມ້ຜ່າຕອກນີ້ແຫຼະເນາະ ຖືວ່າເປັນຂ່າວດີເນາະ. ກະເປັນທັງຜູ້ໃຫຍ່ໃຈດີ ທັງເຮໂລ ແລ້ວກະທັງພະອາຈານເນາະ ຂໍຂອບບຸນຂອບຄຸນຫຼາຍເດີ ຢູ່ດີມີແຮງເນາະ. ສຳລັບຄລິບນີ້ມັນຄ່ຳມັນມືດແລ້ວພີ່ນ້ອງເອີຍເນາະ ບາງເທື່ອບ່າວຍາວຊິໄດ້ໄປຖ່າຍທຳຄອບຄົວອື່ນນຳພີ່ນ້ອງເອີຍ. ເອົາໄປກ່ອນເດີພີ່ນ້ອງເດີ ຢູ່ດີແຮງໝົດຄູ່ສູ່ທຸກຄົນເນາະ ຝາກກົດໄລ ແລະ ກົດແຊ ຝາກຕິດຕາມທາງຊ່ອງຢູທູບນ້ອຍໆຂອງບ່າວຍາວແດ່ເດີພີ່ນ້ອງເດີເນາະ. ຜິດຖືກອັນໃດກໍກາບຂໍໂທດ ແລະ ຂໍອະໄພເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງເອີຍ ສະບາຍດີ.